ຂ່າວດ່ວນຂ່າວດີພີ່ນ້ອງ ກໍຄືມື້ນີ້ເນາະພີ່ນ້ອງ ທາງລຸງກັບປ້າ ນ້ອງລິນດາ ນ້ອງກັນຍາເພິ່ນໄດ້ຮັບໂຊກ ກໍຄືເງິນ 2 ລ້ານກີບເນາະພີ່ນ້ອງ. ກໍມີພໍ່ທ່ານໜຶ່ງເພິ່ນກໍຢູ່ທາງ USA ເນາະ ພໍ່ທ່ານນີ້ເພິ່ນກໍມີຊື່ລຽງນາມວ່າ ພໍ່ສຳລິດ ເພິ່ນກະຝາກເງິນມາໃຫ້ທາງອັນປ້າກັບລຸງເພິ່ນໄປຕວດ ຫຼືວ່າຊື້ຫອກຊື້ຢານັ້ນແຫຼະພີ່ນ້ອງເອີຍເນາະ ໃນຈຳນວນຢູ່ 2 ລ້ານກີບພີ່ນ້ອງເອີຍ. ກະຖືວ່າມື້ນີ້ກະເປັນມື້ດີມື້ງາມ ທາງໂອກາດປ້າເພິ່ນໄປຕວດເນາະ. ຈັ່ງໃດກໍຂໍຂອບບຸນຂອບຄຸນເດີ ທາງພໍ່ສຳລິດທາງ USA ເນາະ ທາງທີມງານ ແລະກະທາງຄອບຄົວນ້ອງລິນດາກໍບໍ່ມີຫຍັງຫຼາຍຕອບແທນບຸນຄຸນເພິ່ນ ກໍມີແຕ່ຄຳອວຍພອນອວຍໄຊໃຫ້ເດີ ທາງພໍ່ເພິ່ນ ຈົ່ງມີແຕ່ສຸຂະພາບເຂັ້ມແຂງ ຢູ່ດີມີແຮງ ຄວາມເຈັບຢ່າສູ່ໄດ້ ຄວາມໄຂ້ຢ່າສູ່ມີເນາະ. ປາດຖະໜາສິ່ງໃດກໍຂໍໃຫ້ໄດ້ສິ່ງນັ້ນ ສົມດັ່ງປາດຖະໜາເດີ. ນອນຫຼັບກໍໃຫ້ໄດ້ເງິນໝື່ນ ນອນຕື່ນກໍໃຫ້ໄດ້ເງິນແສນ ແບມືມາກໍຂໍໃຫ້ໄດ້ແກ້ວມາໃນໂຊກ. ໂທດຮ້າຍກໍຢ່າມາຜ່ານ ມານຮ້າຍກໍຢ່າມາບຽດ ຄວາມຂີ້ດຽດກໍຢ່າມາໃກ້ ຄວາມຈັງໄລກໍຢ່າມາຕ່າວເດີພໍ່ເດີ. ອາຍຸໝັ້ນຂວັນຍືນເບິດສູ່ຄູ່ສູ່ຄົນໃນຄອບຄົວເຈົ້າ ສາທຸ. ຮູ້ບໍ່ຂ້ອຍມາຫຍັງມື້ນີ້? ຫຶ? ບໍ່ຮູ້. ບໍ່ຮູ້. ຂ້ອຍຊິເອົາເຈົ້າເມືອລ້ຽງມື້ນີ້ ເປັນຈັ່ງໃດ? ໄປບໍ່? ໃຫ້ນ້ອງເອົາໄປແລ້ວ ຫຼານນະ. ຫຼານຫຼານີ້ ຜູ້ໃຫຍ່ເພິ່ນນະໃຫ້ເຈົ້າຫາເອົາໄປລ້ຽງ ຊິວ່າແນວໃດ? ໄປບໍ່? ໄປບໍ່? ໄປເສີຍເນາະ. ຄັນກັບເບົານອນໄດ້ໄປ ບໍ່ ເບົານ້ອຍມັນວ່າ. ຄັນແມ່ນ ຄັນກັບເບົານອນ ຄັນແມ່ນຂ້ອຍນີ້ແມ່ນໄປນຳແມ່ນບໍ່? ໄປ ໄປນຳ. ຜູ້ອື່ນນະບໍ່ໄປ ບໍ່ໄປ. ຂ້ອຍຊິເອົາເມືອພຸ້ນແຫຼະ ເມືອລ້ຽງຢູ່ບ້ານພຸ້ນ ເພິ່ນວ່າໃຫ້ເອົາເມືອລ້ຽງເພິ່ນນະ. ຈັ່ງໃດ ຊິຢູ່ນຳບໍ່? ແນມໜ້າເອື້ອຍ. ສາທຸເດີ ແຕ່ນີ້ຕໍ່ໄປໃຫ້ເພິ່ນນີ້ກະລ່ຳລວຍ ຄວາມວ່າແຕ່ນີ້ຕໍ່ໄປຂໍໃຫ້ລ່ຳໃຫ້ລວຍ ແຕ່ວ່າຄວາມຄິດສວຍເນີ ໃຫ້ຫວຍອອກແຕ່ມືແຕ່ຕີນ ຄຳ ເນາະພີ່ນ້ອງ ຖືວ່າມາຮອດຈອດເຖິງເປັນທີ່ຮຽບຮ້ອຍແລ້ວພີ່ນ້ອງ ບາດນີ້ເນາະ. ໂອເຄພີ່ນ້ອງ ມາພົບເຈີກັນໃນຊ່ວງແລງໆ ພີ່ນ້ອງ ບາດນີ້ເນາະ. ໂອ້ ໄດ້ພຽງເດ້ ສະບາຍດີ. ສະບາຍດີ ສະບາຍດີ ສະບາຍດີ. ອໍ ໂຕ ເຫັດປີຊາງອັນນີ້ ຮະ? ເຫັດໄຂ່ ເຫັດອີຫຍັງຢາກຮູ້. ເຫັດໂປ້ງ ເຂົາວ່າ ເຫັດໂປ້ງກັບເຫັດໄຂ່. ໂດຍ ໂອ້ໂຫ ຍາມນີ້ກໍມີເສີຍນີ້ເນາະ ເຫັດນີ້. ໂດຍ ອັນນັ້ນກໍແມ່ນນະ. ແມ່ນ ປາໂທ ບານແລ້ວ ບານແລ້ວບໍ່ຈັກແຊບ ຊ່ຳນີ້ແຫຼະ ຈີ່ຕຳ ຈີ່ປົ່ນ. ໂອ້ ຈີ່ຕຳຈີ່ປົ່ນເນາະ. ໂດຍ ຄັກໆໆ ຢູ່ໃນນາເຈົ້າບໍ່ອ້າຍ? ໂດຍ ໂອ້ ເຈົ້າຫາກັນມາແຕ່ນາບໍ່? ໂດຍ ເອົາເມືອໃຫ້ຫຼານນັ້ນນະ. ເປັນໃດ ເຂົ້ານ້ຳສຳປາແລ້ວລະບໍ່? ໂດຍ ແລ້ວຄັກແລ້ວ ກະແລ້ວ ມື້ເຊົ້ານີ້ແຫຼະ. ເທິງແບກເທິງຫາບວ່າຊັ້ນ. ໂອ້ ສາມປີແລ້ວເນາະ ສາມປີເລີຍ. ເປັນໄດ້ເຂົ້າເລົ້າເຂົ້າຍໍລະບໍ່? ອັນຍ້າຍແລ້ວ ແລ້ວ ເປັນທີ່ຮຽບຮ້ອຍເນາະ. ໂດຍ ໂຕ ພີ່ນ້ອງເອີຍ ພາກັນກິນເຂົ້າກິນນ້ຳແລ້ວ? ຍັງ ຍັງ ວ່າເສັດນີ້ເຮັດໄດ້ກິນນີ້ ຕຳແຈ່ວ ຕຳແຈ່ວເນາະ. ໂອ້ ເຮັດໄດ້ກໍແຊບແນ່ ເຮັດລະບໍ່ ດົມແຮງແລ້ວມັນຫຼັ່ງເຂົ້າຫູດັງ ຂີ້ດິນມັນຫຼັ່ງເຂົ້າຫູດັງເບິດ. ຄັກຫຼາຍ ຄັກຫຼາຍ. ເຂົາບອກເລີຍ ເລື່ອງ ເລື່ອງ ພີ່ນ້ອງເອີຍ ບອກແຈ່ວ ແຈ່ວ ເຮັດແຈ່ວກິນ. ໂອເຄ ມື້ນີ້ກະມາຮອດຕອນຊ່ວງຄ່ຳໆ ລາວກໍຫາກະແລ້ວວຽກເນາະ ທາງພໍ່ເພິ່ນກໍໄດ້. ຮູ້ບໍ່ຂ້ອຍມາຫຍັງມື້ນີ້? ຫຶ? ບໍ່ຮູ້ ບໍ່ຮູ້. ຂ້ອຍຊິເອົາເຈົ້າເມືອລ້ຽງມື້ນີ້ ເປັນຈັ່ງໃດ? ໄປບໍ່? ໃຫ້ນ້ອງເອົາໄປແລ້ວ ຫຼານນະ. ຫຼານຫຼານີ້ ຜູ້ໃຫຍ່ເພິ່ນນະໃຫ້ເຈົ້າຫາເອົາໄປລ້ຽງ ຊິວ່າແນວໃດ? ໄປບໍ່? ໄປບໍ່? ໄປເສີຍເນາະ. ຄັນກັບເບົານອນໄດ້ໄປ ບໍ່ ເບົານ້ອຍມັນວ່າ. ຄັນແມ່ນ ຄັນກັບເບົານອນ ຄັນແມ່ນຂ້ອຍນີ້ແມ່ນໄປນຳແມ່ນບໍ່? ໄປ ໄປນຳ. ຜູ້ອື່ນນະບໍ່ໄປ ບໍ່ໄປ. ຂ້ອຍຊິເອົາເມືອພຸ້ນແຫຼະ ເມືອລ້ຽງຢູ່ບ້ານພຸ້ນ ເພິ່ນວ່າໃຫ້ເອົາເມືອລ້ຽງເພິ່ນນະ. ຈັ່ງໃດ ຊິຢູ່ນຳບໍ່? ແນມໜ້າເອື້ອຍ. ຄືວ່າໄປເນາະ ເພິ່ນວ່າ ໄປບໍ່? ມັນວ່າໃຈ ໄປ ເພິ່ນວ່າໄປ ໃຈດີ ມັນວ່າອ້າຍນ້ອຍ. ບໍ່ໄດ້ຫາຍ ກໍນີ້ແຫຼະ ເວົ້າກໍຫວານ ຫວານ ມັນວ່າ ແລ້ວຈັ່ງຮູ້ວ່າຫວານເນາະ. ໂອ້ ເອີ ໄດ້ຫາຍ ໄປໄດ້ສະໂລມຖອນຮຽບຮ້ອຍ. ໂດຍ. ອໍ ເບິດຕອນໃດຫັ້ນນະ? ຕອນ 2 ໂມງ. ຕອນ 2 ໂມງ. ໂດຍ. ເອີ ຕອນ 2 ໂມງແລ້ວເປັນທີ່ຮຽບຮ້ອຍເນາະ. ໂດຍ. ໄປໄດ້ອາການເຈົ້າ? ຫຶ? ໄຄແນ່. ໄຄແນ່ແລ້ວເນາະ. ໂດຍ. ໄປກວດກໍວ່າເພິ່ນກໍວ່າບໍ່ຮູ້ຫຍັງເນາະ ຫຼືວ່າຈັ່ງໃດ ຫຼືບໍ່ໄດ້ກວດບໍ່? ເຂົາບໍ່ໄດ້ກວດ. ເຂົາບໍ່ໄດ້ກວດຫຍັງເລີຍ. ໂດຍ. ຢາເຂົາບໍ່ໃຫ້. ເຂົາບໍ່ມີເຄື່ອງ ມີແຕ່ໃຊ້ ບໍ່ມີເຄື່ອງມືເນາະ. ໂດຍ ບໍ່ມີເຄື່ອງມື ໝໍນ້ອຍ ຢາມີແຮງ ເຂົາປະສົມ. ກໍຢາກໃຫ້ໄປກວດຫັ້ນແຫຼະ ມື້ນີ້ກໍໄດ້ ມື້ໜ້າພຸ້ນແຫຼະ ມື້ນີ້ກໍຊິມານີ້ແຫຼະ ແຈ້ງຂ່າວດີຊຸມເຈົ້າ. ໂດຍ. ເອີ ກໍມີພໍ່ທ່ານໜຶ່ງພີ່ນ້ອງເນາະ ເພິ່ນກໍນີ້ແຫຼະ ຝາກເງິນໃຫ້ບ່າວນ້ອຍເປັນທຳພາລະກິດມາໃຫ້ທາງແມ່ເພິ່ນ ເຮັດທີ່ແນວມັນຈຳເປັນ ຕອນນີ້ກໍຄືຈຳເປັນໃນຮ່າງກາຍເຈົ້າຫັ້ນແຫຼະ ຢາກໃຫ້ເຈົ້າໄປກວດເດີ. ໂດຍ. ໃຫ້ເຈົ້າໄປກວດຊະ ເພາະວ່າອາການເພິ່ນກໍເລີ່ມແຍ່ລົງຕະຫຼອດພີ່ນ້ອງເນາະ ກໍບໍ່ຮູ້ວ່າເພິ່ນເປັນຫຍັງຄືກັນພີ່ນ້ອງ ບ່າວນ້ອຍກໍໄດ້ ຮູ້ສຶກແຕ່ວ່າເມື່ອຍນະແມ່ນບໍ່? ໂດຍ. ເມື່ອຍໃນກະຕິ່ງກະໂຕເນາະ ບໍ່ຢາກກິນເຂົ້າກິນນ້ຳ ບໍ່ຢາກກິນເຂົ້າກິນນ້ຳ ໂຕ ບໍ່ກິນເຂົ້າ ເຈັບເອັນເຈັບເສັ້ນ ຈົນເສັ້ນລາວກໍໄດ້ພີ່ນ້ອງເນາະ. ໂດຍ. ເອົາ ພີ່ນ້ອງ ແລ້ວກະທາງບ່າວນ້ອຍກໍບໍ່ຊັກຊ້າເສຍເວລາພີ່ນ້ອງເນາະ ກໍຊິມອບເງິນໃຫ້ທາງຄອບຄົວເພິ່ນເລີຍ ທາງອັນພໍ່ເພິ່ນ ແລ້ວກະທາງແມ່ ທາງປ້າເພິ່ນເນາະ ທາງປ້າທາງລຸງເພິ່ນ. ໂດຍ. ໃຫ້ໃຊ້ສິ່ງທີ່ຈຳເປັນ ຖ້າວ່າເອົາໄປໂຮງໝໍມັນເຫຼືອກໍເອົາໄວ້ສິ່ງຈຳເປັນເດີ. ໂດຍ. ນີ້ແຫຼະພີ່ນ້ອງເອີຍ ໂດຍ ດຽວບ່າວນ້ອຍກໍຊິມອບເງິນໃຫ້ທາງລຸງກັບປ້າເພິ່ນເລີຍພີ່ນ້ອງເນາະ. ເງິນໃນຈຳນວນນີ້ກະ 2 ລ້ານກີບພີ່ນ້ອງເນາະ ເອົາໄວ້ໃຫ້ເພິ່ນໄປກວດ ຫຼືວ່າຊື້ຫອກຊື້ຢາທີ່ເພິ່ນແຕ່ງໄວ້ໃຫ້ແຫຼະພີ່ນ້ອງເນາະ. ເອົາມາຮັບເອົາ ທາງພໍ່ເພິ່ນກໍໄດ້ ເອົາ ໂອເຄ. ສະບາຍດີ ຂໍວ່າຝາກໃຫ້ທີ່ຢູ່ຕ່າງປະເທດ ຫຼືວ່າທີ່ວ່າບ່າວນ້ອຍທີ່ມາຊ່ວຍເຫຼືອວ່າພວກອັນຂ້ານ້ອຍນີ້ ຄວາມທຸກຄວາມຍາກໃຫ້ໄດ້ຜົນ ໃຫ້ວ່າບ່າວນ້ອຍນີ້ໃຫ້ສະດວກຕໍ່ໜ້າ ໃຫ້ໄດ້ມີເງິນມີຄຳ ທີ່ເພິ່ນວ່າພໍ່ແມ່ຢູ່ທີ່ຕ່າງປະເທດໄດ້ຄິດອີດູຕົນຊາດ ມະນຸດຢູ່ທາງເມືອງລາວ ແຕ່ວ່າກ່າວໃຫ້ວ່າບ່າວນ້ອຍນີ້ຂໍໃຫ້ລ່ຳໃຫ້ລວຍ. ສາທຸເນາະ. ສາທຸ. ແລ້ວກໍຝາກຂອບບຸນຂອບຄຸນທາງພໍ່ສຳລິດ ພໍ່ສຳລິດເພິ່ນແດ່ເດີ. ໂດຍ ຝາກບຸນຄຸນຂອງພໍ່ສຳລິດທີ່ຢູ່ ທາງອາເມລິກາ ທາງອາເມລິກາ. ໂດຍ. ຂໍໃຫ້ເພິ່ນຢູ່ດີກິນດີ ແຕ່ນີ້ຕໍ່ໄປ ທີ່ວ່າພໍ່ສຳລິດນີ້ໄດ້ວ່າຝາກໃຫ້ລູກໃຫ້ຫຼານ ແຕ່ວ່າພໍ່ແລະແມ່ແກ້ໃຫ້ຈົນໄດ້ຜົນ ສາທຸເດີ. ແຕ່ນີ້ຕໍ່ໄປໃຫ້ເພິ່ນນີ້ກະລ່ຳລວຍ ຄວາມວ່າແຕ່ນີ້ຕໍ່ໄປຂໍໃຫ້ລ່ຳໃຫ້ລວຍ ແຕ່ວ່າຄວາມຄິດສວຍເນີ ໃຫ້ຫວຍອອກແຕ່ມືແຕ່ຕີນ ຄຳທີ່ວ່າເພິ່ນມາໂຜດອາຈານ ສາທຸ ສາທຸ. ໂດຍ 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 ເອົາ ຂອບໃຈຫຼາຍໆເດີ ໃຈເດີ ໃຈຫຼາຍໆເດີ. ໂດຍ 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 ບາດນີ້ກະເນາະ ກະຖືວ່າບຸນມາຮອດມາຈອດມາເຖິງແລ້ວພີ່ນ້ອງ ບາດນີ້ເນາະ ກະເງິນໃນຈຳນວນນີ້ກະໃຫ້ເພິ່ນໄປຊື້ຫອກຊື້ຢາບໍ່ ຫຼືວ່າໄປກວດ ເຂົາວ່າຊິໄປກວດນີ້ ຊິໄປກວດຢູ່ໃສ? ຫຶ? ຢູ່ໂຮງໝໍເນາະ. ໂຮງໝໍໂຕໃດ? ໄປກວດກັບພຸ້ນແລ້ວ ໂຮງໝໍຊຽງກອກ. ເອີ ໄປບ່ອນມັນແລ້ວກໍໄດ້. ໂດຍ ບ່ອນນີ້ເພິ່ນບໍ່ມີເຄື່ອງມືແມ່ນບໍ່? ໂດຍ. ເຄື່ອງມືເພິ່ນບໍ່ຄົບເນາະ. ໂດຍ. ໄປຢູ່ພຸ້ນແລ້ວ ກໍບໍ່ມີລົດ ຄັນມາໄປນີ້ກໍທາງເມືອງພີນ. ໂອ້ ໄກ ກໍໂຕນັ້ນກັບໂຕນີ້ໂຕໃດໄກ? ບັດທາງນີ້ດີກວ່າ. ບໍ່? ໂດຍ. ເອົາທີ່ສະດວກຫັ້ນແຫຼະ. ໂດຍ. ເອົາທີ່ຊຸມເຈົ້າສະດວກເດີ. ໂດຍ. ໄປກວດກໍວ່າ ແນວນີ້ບໍ່ມີເນາະ ບໍ່ມີຫຍັງເນາະ. ໂດຍ. ຢາກໃຫ້ໄປກວດເບິ່ງພີ່ນ້ອງ ມັນມີຫຍັງແດ່ໃນກະຕິ່ງກະໂຕເພິ່ນເນາະ. ໂດຍ ເພິ່ນເປັນເມື່ອຍພີ່ນ້ອງເອີຍ. ກະຈັກເທື່ອແລ້ວເຈົ້າໃສ່ສະໂລມ? ສາມ. ສາມເທື່ອແລ້ວ. ສາມເທື່ອແລ້ວບໍ່? ໂດຍ ຫາກະເປັນຈັກເດືອນກໍເຈົ້າວ່າ? 2 ເດືອນປາຍ. 2 ເດືອນປາຍ. ໂດຍ. ຖືວ່າວຽກໃນນານີ້ແລ້ວເບິດແລ້ວແມ່ນບໍ່? ໂດຍ. ອໍ ຮຽບຮ້ອຍເບິດ ຄືວ່າຫາຍຫ່ວງເນາະ. ໃຜຊະຢູ່ຍາຕອນນີ້ ລູກເຈົ້າບໍ່? ລູກ ລູກຜູ້ນ້ອຍ. ແລ້ວໄຮ່ແລ້ວນາແລ້ວວຽກ ກໍພາຜົວໄປແລ້ວ ໄປປົວຢູ່ໂຮງໝໍໂຮງເໝີນັ້ນແລ້ວ. ເອີ ແລ້ວວຽກກໍຢາກໃຫ້ເຈົ້າໄປປົວກ່ອນ. ເອີ ໄປກວດ ໄປກວດເບິ່ງ ມັນມີຫຍັງໃນຮ່າງກາຍເນາະ. ໂດຍ. ໄດ້ເຮັດກິນແລ້ວຫຼືຍັງ? ຖ້າວ່າບໍ່ທັນໄດ້ເຮັດກິນກໍເຮັດເລີຍ. ອ່ະ ບໍ່ຊັກຊ້າເສຍເວລາ ດຽວມັນຊິຄ່ຳຊິມືດເນາະ. ປັນກິນ. ອັນນັ້ນເລີຍ ເຈົ້າຊຸມເຈົ້າຢາກເຮັດໃດກໍເຮັດໂລດ. ວ່າເຈົ້າຊິເມືອກີ້ກໍຊິໃສ່ຖົງໃຫ້ເຈົ້າ. ບໍ່ເປັນຫຍັງ ຂ້ອຍບໍ່ເປັນຫຍັງ ເພາະວ່າຢູ່ບ່ອນເຮືອນກໍບໍ່ມີບ່ອນເຮັດບ່ອນຢູ່ເຮັດກິນຫັ້ນນະ. ໂດຍ. ບອກຖ້າກິນກ່ອນ ຢາກໃຫ້ເພິ່ນເຮັດກິນ. ເອົາແບບຊັ້ນກໍໄດ້ ເອົາ ຊິກິນນຳກັນນີ້ແຫຼະ ມາ. ເອີ ເອົາ ໂອເຄ ໂອເຄ ມາ ມາ ເຮັດລູກເຮັດ ເຮັດນຳກັນນີ້ແຫຼະ ເພາະວ່າເມືອກໍບໍ່ມີບ່ອນເຮັດບ່ອນຢູ່ພີ່ນ້ອງເອີຍ ຍາກພີ່ນ້ອງ ຍາກວຽກ ແຕ່ເຊົ້າຈົນຄ່ຳພີ່ນ້ອງ ບໍ່ ຈັກຊິແກງ ຈັກຊິຈີ່. ຢາກກິນແກງຫຼືຢາກຈີ່? ຈີ່ກໍໄດ້ ປີ້ງກໍໄດ້ ປີ້ງເອົາ ເອົາມັນສະດວກສະບາຍ. ໂດຍ. ໂອເຄ ຈັດໄປ. ເຫັດໄຂ່ ມີແຕ່ເຫັດຊະນິດດຽວນີ້ບໍ່? ໂດຍ. ບໍ່ໄດ້ສຸກເດ້. ຮະ? ລ້າງຍັງບໍ່ໄດ້ສຸກເດ້. ຢ່າ ເອົ້າ ລ້າງມັນຕິ. ຄືວ່າແນວນັ້ນ ລ້າງແລ້ວບໍ່ສຸກບໍ່? ລ້າງຍັງບໍ່ໄດ້ສຸກປານໃດ. ເອົາ ແລ້ວບັດຈີ່ມັນບໍ່ຮັດບໍ່? ບໍ່ ບໍ່ຮັດນະ. ແລ້ວກະເອົາ ແລ້ວກະລູບໆໆ ຂີ້ດິນມັນກະ ໂອ້ ຈະອອກ ຈັ່ງຊັ້ນບໍ່? ງ່າຍໆ. ໂອເຄ ຊິໄດ້ສູດນີ້ແຫຼະສະບັດນີ້. ຖ່ານບໍ່ມີບໍ່? ບໍ່ມີ. ບໍ່ ຈົນນັ່ງເບິ່ງນຳ ກວາດອອກ ເອົາເຈ້ຍໃຫ້ບ່າວນ້ອຍໄວ້ ໃຊ້ແຈ່ວເດີລູກ. ມາຕະງານຫາລະ ຢູ່ຕະງານຫາ. ໂຕນີ້ເຖົ້າເນາະ ໂຕນີ້ເນາະ. ໂດຍ. ແກ່ແລ້ວ ຫາກໂຕນີ້ເອົາໄວ້ແກງກໍໄດ້. ໂດຍ. ໂຕນັ້ນຈີ່ໃຫ້ຂ້ອຍບໍ່ຫຼາຍກໍໄດ້ ຫຼືວ່າຊຸມເຈົ້າຊິແກງກໍແລ້ວແຕ່ເດີ. ຈີ່ໃຫ້ບ່າວນັ້ນ ຂ້ອຍຊິກິນແຕ່ຈີ່ກໍພໍ ເຈົ້າຢາກແກງກໍແກງໂລດຊຸມເຈົ້າເດີ. ໂດຍ. ຢາກເຮັດແນວໃດກໍໄດ້. ໂດຍ. ຈັກຍັງຂາດຫຍັງພີ່ນ້ອງເນາະ ບ່າວນ້ອຍກໍມາເບິ່ງ ແປ້ງນົວເກືອຍັງຢູ່ຕິເນາະ. ຍັງ ຊື້ມາເມື່ອວານນີ້ເດ້. ຜົວໄປຊື້ ເກືອແປ້ງນົວພີ່ນ້ອງ. ນີ້ສັ່ນໝາກກະລອກອີກແລ້ວ. ແມ່ນກິນຂະໜົມບໍ່ ຫຼືບໍ່ໄດ້ກິນ? ຮະ? ກິນບໍ່ຂະໜົມ? ຖາມ ມື້ນີ້ກິນບໍ່ ຫຼືບໍ່ໄດ້ກິນ? ກິນ ກິນຖົງໜຶ່ງ. ກິນຖົງໜຶ່ງ ໂອເຄ ຢ່າກິນຫຼາຍ. ອັນນີ້ແກງປານີ້ເນາະ. ແກງປາຂອງເຊົ້ານີ້ ໃຫ້ພວກອັນນັ້ນເຈາະນ້ຳກິນ. ໂອ້ ບໍ່ໃສ່ແປ້ງນົວກໍໄດ້. ບໍ່ໃສ່. ຂ້ອຍບໍ່ໃສ່ແປ້ງນົວ. ເອີ ບໍ່ໃສ່ ບໍ່ໃສ່. ຂ້ອຍບໍ່ໃສ່ເດີ ໃສ່ແຕ່ເກືອ ໃສ່ແຕ່ເກືອກໍພໍ. ເອົາກະໂຕກລູກ ເອົາກະໂຕກ ເອົາມາ. ມື້ນີ້ຊິກິນເຫັດໄຂ່ພີ່ນ້ອງເອີຍ. ເອີ ນົງກະແຕກນັ້ນຕິ ກວດ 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 ທີ່ກູກວດ ກູກວດ ຢ່ານະ ຢ່ານະ ລໍ ບ່າວອັນນັ້ນ ບ່າວພອນກັບບ່າວຫຼ້າ ຫັ້ນ ບໍ່ແມ່ນຕິດໄອນຳກັນລະບໍ່ຈັກນີ້ກໍໄດ້ ຈະເປັນຫຍັງຊະ? ໄອທຳມະດາ ໄອທຳມະດາ. ໂດຍ ບາງທີກໍໄອດົນໆ ປະມານສອງສາມມື້ໄອເທື່ອໜຶ່ງ. ເອີ ປີອາເກຍອັງອັນຈະຈະ ໄວ້ພີ້ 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 ຈັກໜ້ອຍຈັ່ງ ອັນ ວ່າຊິລ້າງນີ້. ກໍຊິລ້າງນີ້ກໍໄດ້ ໂອເຄ. ຫຶ ຊິໄດ້ໃດ? ໃສ່ນ້ຳກ່ອນ ໃສ່ນ້ຳບໍ່? ໂຕນີ້ແກງບໍ່ໂຕນີ້? ເອີ ແກງ ໂຕນີ້ແກງ ເຈາະເດີໄປ. ຮະ? ນ້ຳ ເພິ່ນໃຫ້ອີກໄປເຈາະເດີ ຍັງເຈາະເດີ. ໃສ່ນ້ຳ. ເອີ ໃສ່ນ້ຳກ່ອນ ເຈາະເດີ ໃສ່ນ້ຳ. ໂດຍ ເຈາະເດີ ເອີ ເຈາະເດີ ເຈາະເດີ. ຮຽນໄປນຳພີ່ນ້ອງ ບ່າວນ້ອຍຊິຮຽນສັບພາສາໄປນຳ. ບາງທີໄປບ່ອນອື່ນເພິ່ນບໍ່ຈັກພາສາລາວກໍມີເດ້ພີ່ນ້ອງເນາະ. ບາງເທື່ອເຂດອື່ນເພິ່ນຮູ້ແຕ່ພາສາລາວເທິງ ບ່າວນ້ອຍກໍຊິຮຽນໄປນຳນີ້ແຫຼະ. ເມືອບ້ານບັດລືມພາສາລາວໄປເວົ້າໃສ່ລູກໃສ່ເມຍ ຫ້ວຍ ວ່າຊັ້ນ ຄືວ່າຈັ່ງຊັ້ນ ວ່າຊັ້ນແຫຼະ ແລ້ວແບບນີ້. ຈົນເຖົ້າ ເຖົ້າແລ້ວ. ເອີ ຖາມດູອາຍຸຈັກປີແລ້ວ ຄືເຖົ້າໄວແທ້ ຫົວ ຕະຫຼົກ ສອງມື້ແລ້ວນີ້ນະ. ເອີ ສອງມື້ກໍ ຫາກະ 20 ປີ 95 ປີ. ເອີ 95 ປີ ອາຍຸຍືນ. 100 ປີແລ້ວ ເຖົ້າແລ້ວ. ຢູ່ທົນທານໄດ້ແຕ່ສອງມື້ເນາະ ເຮັດ ສີ່ ປະມານນັ້ນ. ໂອ້ ອອກເສີຍເນາະ ຍາມນີ້ກໍໄດ້ ເຫັດກໍໄດ້. ເຫັດດິນກໍມີຢູ່ນະ. ມີປີດຽວນີ້ແຫຼະແປກ ຝົນກໍຍັງບໍ່ຢຸດ ພີ່ນ້ອງເອີຍ. ຈັກໃຫ້ຈັກບໍ່ໃຫ້ແລ້ວ ຢູ່ນາແນ່ນອນກັບອ້າຍ. ມັນເຄີຍນອນກັບພໍ່. ແກງອັນນັ້ນມີບໍ່ ຜັກອີ່ຕູ່? ຮະ? ຜັກອີ່ຕູ່ບໍ່ມີ. ບໍ່ມີ. ໂດຍ. ຈັ່ງໃດລະບາດນີ້ ແກງໃສ່ຫຍັງບາດນີ້? ສົ້ມໝາກຕິ້ວວ່າຊັ້ນເນາະ. ສົ້ມ ສົ້ມ ໃສ່ສົ້ມຜັກຕິ້ວ. ໝາກຂາມນີ້ມັນບໍ່ຢາກເຂົ້າທ່າເນາະ. ມັນສ່ວນຫຼາຍໃສ່ຕົ້ມເນື້ອ ໝາກຂາມ. ເນື້ອ. ໂດຍ ແມ່ນ. ບໍ່ວ່າຊິແກງປາບໍ່ ຫຼືວ່າຕົ້ມຕີນງົວ ຕົ້ມຕີນງົວບໍ່. ໂດຍ. ຄືເປັນຕິ້ວເລີຍ. ອັນນີ້ກະໃສ່ ອັນນີ້ກະສົ້ມຕິ້ວ. ສົ້ມຕິ້ວ ສົ້ມລະມຸງ. ໂອ້ ຫອມວ່ະ ຫອມກຸ້ມໆ ພີ່ນ້ອງເອີຍ. ຫອມ ຫອມເລີຍ. ຫອມ ເຫັດລະໂງກ. ຫອມແລະ ມີເດຍປົກ. ມີບໍ່ເຫັດລະໂງກແຖວນີ້? ສົມມຸດວ່າຮອດຍາມມັນ ຍາມນີ້ ໂດຍ ມີ ເຫັດລະໂງກຍັງບໍ່ຮອດຍາມ. ບໍ່ ໝາຍເຖິງວ່າຮອດຍາມມັນລະມີເນາະ. ຮອດຍາມນີ້ ໂດຍ ໂດຍ ຫຼາຍ. ຮອດຍາມນີ້ມີ ຫັ້ນບໍ່ຮອດຍາມບໍ່ມີ. ເຈປົງກໍເລີຍປະໂຮມນະ ເບີມານຳບາລຳລະມາແຈວ ຕະເບິນເຈາະເດີເລີຍ ນຳມາເຣວເດີ ຕົວນັ້ນລະໄປລະ. ຕະເບິນເຈາະ ຕະເບິນເຈາະ ຫຍັງ? ບໍ່ໄດ້ໃສ່ນ້ຳ. ເອີ ບໍ່ໄດ້ໃສ່ນ້ຳແລ້ວ ລ້າງແຕ່ລ້າງດຽວ ນ້ຳແຕ່ ລ້າງແຕ່ນ້ຳດຽວກໍພໍ. ໂອ້. ກໍອີກລະຫຼັງ ມັນກໍຍາກແລະດິນເນາະ ມັນບໍ່ລ້າງເອົານ້ຳໃສ່ຫຼາຍ. ແກ້ວບ່ອນດັງ ບ່ອນຕະດັງໃນປາຍຫຼຽວ. ແກງນີ້ຕ້ອງລ້າງດີໆ ເພາະວ່າ ຄັນລ້າງຂີ້ດິນມັນຄ້າງ ກິນຂີ້ດິນ ດິນມັນຄ້າງກັນຍະ. ແມ່ນ. ກິນຂີ້ດິນນັ້ນແຫຼະກໍໄປ. ແຕ່ວ່າປີ້ງນີ້ບໍ່ໄດ້ລ້າງເນາະ. ໂດຍ ບໍ່ໄດ້ລ້າງ. ຂ້ອຍບັດລ້າງໄດ້ແຕ່ກີ້. ເອີ. ຫັ້ນລ້າງນີ້ມັນບໍ່ຢາກສຸກ. ແມ່ນແລ້ວ ເຮົາປີ້ງມັນແຫ້ງເນາະ ມັນແຫ້ງມັນກໍກອບ ມັນກໍຫຼົ່ນອອກເບິດ. ແຕ່ວ່າໂຕນີ້ມັນບໍ່ກອບບໍ່ຫຼົ່ນເດ້ ມັນຫຼົ່ນຄາໝໍ້ຕິເນາະ ມັນຫຼົ່ນຄາໝໍ້ ກອງເອາະເຍາະ ສົດຄະຄວບ ກິນຂີ້ດິນໂພດເລີຍ. ຊຸມເຈົ້າສູບນ້ຳຢູ່ບໍ່? ໂດຍ. ສູບນ້ຳໄວ້ຢູ່ ໃກ້ຊິໃສແລ້ວບໍ່? ຊິໃສແລ້ວ ຍັງໜ້ອຍດຽວ. ໃກ້ແລ້ວ ໃກ້ແລ້ວເນາະ. ໂດຍ. ໃກ້ຊິເສັດແລ້ວ ຄົນນີ້ມັນເມື່ອຍ. ຍັງໜ້ອຍດຽວ ມັນຊິໃສແລ້ວ. ບໍ່ແມ່ນໃກ້ຊິໃສດອກ ໃກ້ຊິເສັດແລ້ວ ໃກ້ຊິ ວ່າງ່າຍກໍໃກ້ຊິສະຫຼົບ. ໃກ້ຊິສະຫຼົບ. ໂອ້ຍ ມັນເມື່ອຍ ມັນສະຫຼົບງອຍລົງຫັ້ນ. ໃຜສະຫຼົບ? ເອົາ ເຈົ້າຫັ້ນແຫຼະ ເຈົ້າເປັນຜູ້ສູບ. ເອົາ. ສະຫຼົບກໍດີໃຈແລ້ວ ໄດ້ສ່ຳນີ້ເນາະ. ດີໃຈແລ້ວ. ດີໃຈແຫຼະ ສະຫຼົບກໍບໍ່ເປັນຫຍັງແຫຼະ ພາສາມັນໄປຕັກໄກ່ ແຮງກວ່ານີ້ອີກ. ຖືວ່າສະດວກສະບາຍແລ້ວບາດນີ້. ໂດຍ ສາທຸແລ້ວໄດ້. ພາສາໃຫ້ສະຫຼົບ. ສ່ວນໜ້າ ຖ້າສູບນ້ຳໃສແລ້ວກໍອາດຊິຊື້ປູນ ຊື້ຫີນ ຊື້ຊາຍມາເທ ມາເທກັນເປື້ອນເອົາໄວ້. ຖ້າບໍ່ກັນເປື້ອນ ເຮົາສູບມັນເປື້ອນໄດ໋ ອາບນ້ຳພົ່ງຂີ້ຕົມພົ່ງໃສ່ຫົວຄືເກົ່າເດ້. ຈາກຜູ້ໜຶ່ງຫົດ ຜູ້ໜຶ່ງຖືກຂີ້ຕົມ. ໃສ່ນ້ຳຫຼາຍໆຕິ ມັນອັນນັ້ນນະ ມັນເຂົ້າໃນອັນ ຫຼືອັນ ທາງ ທາງພື້ນມັນນັ້ນແຫຼະ. ໃນພື້ນມັນນະ. ແມ່ນລະ ແມ່ນລຶກ ມັນລຶກ. ໂອ້ ມັນກິນຈົນວ່າໄປ ອາດຽວບາດເດີ ດາວລຸງວ່າ ອາດຽວນຳບາດເດີ ໄປ ອາດຽວມາເດີ ອາດຽວມາເດີ ໄປກູແຕະນະເຕຍຊາ ເຈົ້າຊິອຶຍເຕຍ ເຈົ້າຢູ່ປີລະແມ່ຮຽງ ເຈົ້າຢູ່ປີ ປີທີ່ໃດ ຕາມມັນເດີ ປີເສຍ. ຮະ ສຸກແລ້ວບໍ່? ແລ້ວ ສຸກໄວອີ່ຫຼີເນາະ. ໄວທັນໃຈ ທັນໃຈອີ່ຫຼີຊະ. ເອົາເບົາ ປາດໂທ້ ໂອ້ຍ ເອົາ ເຂົ້າໄປກິນເຂົ້າໄປ ລຸກໄປກິນເຂົ້າ. ບໍ່ຢາກບໍ່? ໂດຍ ກິນເລີຍອ້າຍນ້ອຍ. ກິນໂລດ. ອີ່ມແລ້ວບໍ່? ຍັງບໍ່ທັນກິນ. ຍັງບໍ່ທັນກິນ. ໄປຊະ ໄປກິນນຳກັນ. ບໍ່ ຍັງບໍ່ທັນຫິວ. ຍັງບໍ່ທັນກິນ ຍັງທັນໄດ້ຫິວເນາະ. ເບິ່ງ ໂທ້ ບາງທີກໍຍະແລ້ວ ເຂົາເຊັດບໍ່ສຳເລັດ. ເບິ່ງເປັນແນວໃດ? ເອີ ເອົາ ໄດ້ຢູ່ບໍ່? ໄດ້ຢູ່ ໄດ້ຢູ່. ໂອ້ຍ ເບິ່ງ ຊີມກ່ອນ. ເລື່ອງ ຮະ ແມ່ນຫຍັງເກາະ? ໂອ້ ປີ້ງກົບ. ປີ້ງກົບ ໃຜປີ້ງກົບ? ໄຟໄໝ້ເບິດ ກິນບໍ່ໄດ້. ນັ້ນ ໃຜປີ້ງ? ໃຜເປັນຜູ້ປີ້ງ? ຂ້ອຍປີ້ງປະຢູ່ນີ້. ຂ້ອຍກໍໄປຈູດອັນນັ້ນ ນີ້ ຜູ້ໃດໄປປູກເຂົ້າ ຂ້ອຍ ແນ່ ຂ້ອຍກໍຢູ່ຕາລາງຄືກັນ ສາມໂຕ ສາມໂຕ ໂດຍ ຮຽບຮ້ອຍ ຮຽບຮ້ອຍ ຂາວຄືລື ເປັນຖ່ານດຳ ຂາວຄືລື ເປັນອັນນັ້ນ ເປັນຂີ້ເຖົ້າ ໂອ້ຍ ບາດນີ້ ອ້າວ ບໍ່ເປັນຫຍັງ ກິນເຫັດນີ້ແຫຼະ ຍັງແຕ່ປາດຸກ ມາ ອ້າຍ ກິນ ກິນ ເຂົາບໍ່ລ້າງມັນກໍຍັງຍາກ ຄັນເຂົາເຊັດດີໆນັ້ນກໍບໍ່ເປັນຫຍັງ ມື້ອື່ນນີ້ບາງທີກໍເດັກນ້ອຍ ຈຸນີ້ນ້ອຍເຂົາຫາເກັ່ງເດ້ ຫາ ອອກມາເມື່ອກີ້ນີ້ເດ້ ອອກມາແຕ່ພີ້ກໍພານ້ອງໄປ ອໍ ຫາແຮງຫຼາຍມື້ ໃຫ້ເຂົານະ ຂ້ອຍກໍງຶດ ຫຼືວ່າຝົນຕົກເມື່ອກີ້ນີ້ບໍ່ ນ້ອຍໆນັ້ນເນາະ ແມ່ນ ຫຼືຈະວ່າຈັ່ງໃດ ຫວ່າງນີ້ແຫຼະ ເຫັດອັນນີ້ເດ້ ໂອ້ ເຂົາຊື້ ມີປີດຽວນີ້ແຫຼະໄດ້ກິນເຫັດຕະຫຼອດຊາດເລີຍອັນນີ້ ກິນຕະຫຼອດເລີຍ ຄັນວ່າຖືກຍາມມັນເຫັດອັນ ເຫັດລະໂງກ ເຫັດເຫຼືອງນີ້ ເຫັດອັນນີ້ເຂົາມັກ ເຫັດລິນເຂົາບໍ່ຢາກມັກປານໃດ ເຫັດລະໂງກ ເຫັດເຫຼືອງນີ້ ໂອ້ຍ ຫຼາຍເດ້ ເຂົາຈີ່ ເຂົາປ່ນ ເຂົາຈີ່ ເຂົາຈີ່ ເຫັດໄຂ່ພີ່ນ້ອງເອີຍ ຍາມນີ້ມີເສີຍ ປູ້ ມາ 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 ພີ່ນ້ອງ ກິນນຳກັນ ກິນເລີຍ ມັນຢາກຍາກ ແມ່ເພິ່ນເຊັດບໍ່ດີບໍ່ລະອຽດ ຫຼາຍຄັກຫຼາຍ ແຊບ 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 ນ້ຳໃຫ້ອ້າຍແດ່ ນ້ຳໃຫ້ອ້າຍແດ່ລູກ ໄດ້ລະ ເຮີ້ຍ ລົງໄປເອົາ ຕັກນ້ຳໃຫ້ອ້າຍ ໃສ່ຈອກ ຈອກເຂົາເອົາໄວ້ນີ້ລະ ປົ່ນ ແບບວ່າປົ່ນ ແລ້ວກະມີປາບໍ່ ຫຼືວ່າມີຂອງມາໃສ່ ແລ້ວກະປົ່ນ ນີ້ກັບກົບປາດຸກນີ້ມັນແຊບ ຄັກໄດ໋ ແຕ່ວ່າໄປແກງນີ້ມັນກະເກີດແບບເປັນໄດ້ບໍ່ຢາກ ຂອບໃຈລູກລະ ຂ້ອຍວ່າປີ້ງກັບຕຳແຈ່ວເນາະ ເຮັດແຊບກວ່າເນາະ ເຮັດອັນນີ້ເນາະ ຕຳແຈ່ວ ຕຳແຈ່ວແຊບ ຫອມ ອັນນີ້ເພິ່ນກະເຊັດບໍ່ດີ ມັນກະເອົາກິນເດ້ ບໍ່ເປັນຫຍັງ ຊິໃຫ້ຜູ້ນີ້ໜ້ອຍນະ ບັກຫຼ້າ ບັກຫຼ້າຫຼືເປົ່າ ແນວບິລລີ ຈີ ບິກກີໄປອີກຕິ ອ່ະ ພີ່ນ້ອງເອີຍ ຖືວ່າອີ່ມເປັນທີ່ຮຽບຮ້ອຍ ຂອບໃຈເດີ ຂອບໃຈ ຂອບໃຈ ໂດຍ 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 ໂຊກດີ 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 ບໍ່ແມ່ນບໍ່ເປັນ ເອົາ ບາດນີ້ທາງຄົນນ້ອຍເພິ່ນກິນເຂົ້າບາດນີ້ເນາະ ໂດຍ ກິນ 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 ນີ້ປາ ອັນນັ້ນຊິແຈະແກງເນາະ ເນາະ ຕຳແຈ່ວແກງບໍ່ ໂອເຄ ແກງສູ່ຄອບຄົວກິນ ໂອ້ ໂອເຄ ໂອເຄ ເອີ້ນ FC ກິນເຂົ້າໄປເນາະ ເອີ້ນ FC ກິນເຂົ້າ ລຸງບ່າວລາມາກະຮ້ອງເພງໂລດ ຮ້ອງເປັນລະບໍ່ເພງ ໜ້ອຍດຽວກໍໃຫ້ຮ້ອງ ຝຶກອັນຮ້ອງເພງແລ້ວ ທັງມື້ໜ້າຈະຊິໃຫ້ເພິ່ນຮ້ອງເພງ ກໍຖືວ່າສຳເລັດພາລະກິດໄປແລ້ວ ພີ່ນ້ອງ ບາດນີ້ກໍໃຫ້ທາງຄອບຄົວເພິ່ນເຮັດຢູ່ເຮັດກິນກ່ອນ ທາງບ່າວນ້ອຍກໍຊິກັບກ່ອນ ພີ່ນ້ອງ ບາດນີ້ເນາະ ຖືວ່າມື້ໜ້າພຸ້ນແຫຼະ ມື້ອື່ນມື້ຮື ກໍຊິມາຢ້ຽມມາຢາມໃໝ່ຄືເກົ່າຄືເດີມ ບໍ່ຮູ້ວ່າຊິໄປມື້ໃດໄປຫາໝໍ ກະວ່າ ຖ້າເພິ່ນນັ້ນຊ່ວງໆ ບາງທີກະມື້ອື່ນມື້ຮືນີ້ແຫຼະ ໂອເຄ ໂອເຄ ໃຫ້ເພິ່ນມື້ໃດວ່າງກໍໄປ ໂດຍ ບາດນີ້ທາງຂ້ອຍກໍຊິກັບກ່ອນເດີ ບາດນີ້ເດີ ໂດຍ ຈ້າ ໂດຍ ສະບາຍດີ ໃຫ້ຢູ່ດີມີແຮງເດີເນາະ ທີ່ເພິ່ນມາ ສາທຸ ສາທຸ ໂດຍ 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 ໄປໂຮງໝໍພຸ້ນໄກ ມື້ໜຶ່ງກໍມາ ນອນຢູ່ພຸ້ນແຫຼະ ນອນຢູ່ໃສ? ຄືນໜຶ່ງ ຢູ່ເມືອງພຽງພຸ້ນ ໂອເຄ ວ່າເຈົ້າຊິໄປກໍແຈ້ງບອກຂ້ອຍເດີ ໂດຍ ໂອເຄ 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 ເອົາ ກັບກ່ອນເດີນ້ອງ ໂດຍ ເອົາ ກັນຍາ ໂດຍ ສະບາຍດີ ໂດຍ ສະບາຍດີ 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 ໂອເຄ ມື້ອື່ນພໍ້ກັນໃໝ່ ພີ່ນ້ອງເອີຍ.